າງຂຶ້ນພູເກົ້າຫຼັກ. ໂອ້ ສວຍງາມຫຼາຍ. ຂົວໂຕນີ້ຫັ້ນ ມີຄົນເກີດອຸບັດຕິເຫດຕາຍເກົ້າສົບ 10 ສົບ ຄໍຂາດ ຢູ່ຂົວນ້ຳປອງນີ້ເນາະ. ເຈົ້າ. ອັນນີ້ເປັນເຈົ້າໜ້າທີ່ທະຫານ ເພິ່ນນອນຢູ່ນີ້ ອັນ ເພິ່ນເຫັນຫຍັງ? ເຫັນຜີມາຢອກ. ເຫັນຜີມາຢອກ. ຜີຜູ້ສາວງາມ. ຜູ້ສາວງາມເນາະ. ເຈົ້າ. ມາດຶງແຂ້ງດຶງຂາເພິ່ນບໍ່? ແມ່ນ. ໝ່ອງນີ້ຫັ້ນຕາຍແບບຄໍຂາດເລີຍເນາະ. ເຈົ້າ. ນີ້ຍາດໂຍມ ລົດເກີດອຸບັດຕິເຫດແຖວນີ້ ນີ້ ເບິ່ງປ້າຍລົດທາງລົງມາ ເກີດອຸບັດຕິເຫດ ຕົກຂົວ ຄໍຂາດ ມີຄົນມາກູ້ໄພ ເວົ້າສູ່ຟັງ ທະຫານກໍເວົ້າສູ່ຟັງ. ແຕ່ລະປີຄູບາຈາລິກທຸດົງມານີ້ ມານອນແຖວເຂດຕາມຕີນພູນີ້ ນອນຕາມນີ້ແຫຼະນີ້ ແລ້ວກໍນອນຕາມຕີນພູ ພູເກົ້າຫຼັກນີ້ ເປັນໜ້າສົງສານ. ບາງຄັ້ງກໍ ຈະມາຢອກ ຄັນວ່າປ່ຽນຄົນມາປະຈຳການແລ້ວຈະມາຢອກຕະຫຼອດ. ແມ່ນ. ວັນສິນກໍຈະມາ. ຖ້າເກີດວັນສິນແລ້ວມັນມາດຶງແຂ້ງດຶງຂາເນາະ. ເຈົ້າ. ບາງເທື່ອມັນກໍເຫັນມັນຍ່າງຕາມຂົວນີ້. ໂອ້ ເຫັນໂຕ ເຫັນຍ່າງຕາມຂົວເລີຍບໍ່? ແມ່ນ. ໂອ້ ແລ້ວເຈົ້າເຮັດຈັ່ງໃດວັນສິນ? ວັນສິນເຮົາກໍຕ້ອງໄດ້ບູຊາທຸກໆວັນສິນ ເພາະເຮົາຈະບູຊາເຄື່ອງເຮົາຢູ່ແລ້ວ. ໂອ້ ບູຊາພະ. ເອົາຈັ່ງຊີ້ເດີ ແຕ່ລະສິນນັ້ນ ເຈົ້າມາຈຳ ຖ້າມັນເຫັນ ເຈົ້າເຫັນເຂົາຍ່າງຜ່ານນີ້ເດີ ເຈົ້າ ໃຫ້ເຈົ້າໃສ່ບາດ ແລ້ວກໍອຸທິດສ່ວນບຸນໃຫ້ເຂົາ. ເຈົ້າ. ເຈົ້າ. ເພາະວ່າຜີນີ້ມັນກິນສ່ວນບຸນ ມັນກິນ ເຮົາຈຳບໍ່ໄດ້ເນາະ. ເຈົ້າ. ເຮົາຕ້ອງເຂົ້າໃຈຈັ່ງຊີ້ເດີ. ເຈົ້າ. ເຈົ້າ. ນີ້ເດີຍາດໂຍມ ເພາະວ່າທະຫານປະຈຳຢູ່ນີ້ ເພິ່ນເຫັນຍ່າງຕາມຂົວແດ່ ເຫັນມາດຶງແຂ້ງດຶງຂາແດ່ ໂຕນີ້ນະ ເພາະວ່າເພິ່ນເລີຍເຂົ້າໃຈຜິດວ່າໄປຈ້ຳແລ້ວມັນຊິບໍ່ຍ່າງຫັ້ນນະ ເພາະວ່າຜີມັນກິນສ່ວນບຸນ ມັນບໍ່ໄດ້ກິນຈ້ຳ ເພາະມັນບໍ່ມີແຂ້ວ ມັນອາໄສສ່ວນບຸນອຸທິດໄປໃຫ້ ມັນຈຶ່ງຈະໄດ້ຮັບເນາະ. ເຈົ້າ.